ສະບາຍດີ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງນ້ອງອູລອງຊານກັບອໍໂຕ້. ວ້າວ ມື້ນີ້ອໍໂຕ້ ມື້ນີ້ເປັນວັນທີ 15 ເດືອນ 4 ປີ 2025 ອໍໂຕ້ໃສ່ຊຸດສີຂຽວໜຽວສັບ. ມື້ນີ້ພໍ່ໂຕ້ຍຊິອອກໄປຫຼິ້ນສົງການກັບໝູ່ເນາະ ແຕ່ວ່າອູກັບອໍໂຕ້ຈະບໍ່ໄດ້ໄປ ເພາະວ່າອູກັບອໍໂຕ້ບໍ່ໄດ້ໄປ ເພາະວ່າ ອັນ ອໍໂຕ້ນີ້ໄດ້ຍິນສຽງດັງ ແລ້ວກະຄັນໄປຕ່າງທີ່ຊິມັກໄຫ້ນະ ຄັນໄດ້ຍິນສຽງດັງແລ້ວກະຊິໄຫ້ຊີ້ຫັ້ນນະ ກໍເລີຍແບບວ່າ ອໍໂຕ້ກໍເລີຍບໍ່ໄດ້ໄປ ແລ້ວກໍຢູ່ກັບແມ່ກັບປູ່ກັບຍ່າເນາະ. ແຕ່ວ່າມື້ນີ້ອູຊິໄປສົງພະກັບແມ່ສຸກກັບພໍ່ສົດ ບໍ່ຮູ້ວ່າແມ່ຊິພາໄປວັດໃດຢູ່ໃນວຽງຈັນນີ້ເນາະ ລໍຖ້າເບິ່ງນຳກັນ. ແຕ່ວ່າພຸ້ນນະ ຄຸນໂຕ້ຍພຸ້ນໃດ໋ ພຸ້ນເຮັດໂຕໂສດອີກພຸ້ນໃດ໋ ຊຸດເກົ່າຊຸດເດີມ ເຕີມໆ ຄືບໍ່ຢາກຊື້ໃໝ່ ພຸ້ນນະ. ພຸ້ນນະ ໂອ້ ເສື້ອຄືຫົດ ເສື້ອທາງໃນຄືຫົດ. ອໍໂຕ້ ອຸດສ່າຊື້ໂຕໃຫຍ່ ຍັງເສືອກໄດ້ໂຕນ້ອຍຢູ່ ຍັງຫົດຢູ່ ເມື່ອຍຂະໜາດ ໃຫຍ່ສຸດແລ້ວແມ່ນບໍ່? ຍາວມັນຍືດຢູ່. ອໍໂຕ້ກັບອູບໍ່ໄດ້ໄປນຳເດີ ໂຕ້ຍຈະໄປ ແມ່ນ ຫາໝູ່. ບໍ່ໄດ້ຖ່າຍຄລິບຕິ? ຮະ? ບໍ່ໄດ້ຖ່າຍຄລິບຕິ? ໂອ້ ເອົາໝາກມ່ວງໄປກິນນຳບໍ່ວະ? ເອົາໄປສູ່ໝູ່ກິນ. ໝູ່ເບິ່ງກ່ອນ ບາງທີກໍຖ່າຍ. ອໍໂຕ້ກໍຊິໄປນຳອີ່ແມ່ຫວາ ໄປຮອດສົ່ງນ້ຳພະຫວາ. ເບິ່ງຂົນຕາງອນແທ້ງອນວ່າທຸກຄົນເອີຍ. ເບິ່ງຂົນຕາອໍໂຕ້. ອັນນີ້ຍຸງກັດເດີນີ້ເດີ ອັນນີ້ຍຸງກັດເດີ. ແມ່ນຫວາ ແມ່ນຫວາ ອາເຈົ້າຈິໄປນຳອີ່ແມ່ຫວາ. ຕົວຍ່າກຳລັງກຽມເຄື່ອງ. ອຶບ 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 ອຶບ. ອັນນີ້ກໍເອົາໄປແມ່ ອັນນີ້ກໍເອົາໄປ. ເອົາ ອັນນີ້ບໍ່ ຈີໆເລີຍ. ເອີ. ສົງພະຢູ່ວຽງຈັນ ໄປຕອນຄ່ຳ ອ້າວແລງໄງ ເພາະວ່າຮ້ອນ. ແມ່ນເຫລອ? ເອີ ອັນນີ້ເອົາໄປເອົາພໍ່? ນີ້ນະ ອັນນີ້ສາມອັນນີ້ເອົາໄປຫວາ? ນີ້ ເອົາໄປອັນນີ້ເລີຍ. ພໍ່ສົດນີ້ບໍ່ໄດ້ຢາກໄປເດີ ຖືກບັງຄັບໃຫ້ໄປ. ແມ່ວ່າໄປຊື່ ໄປກໍບໍ່ໄດ້ບຸນວ່າຊັ້ນເດ. ຮ້ອນ ຢາກໄປຢູ່ແຕ່ມັນຮ້ອນ ຮ້ອນແຮງຢູ່ວຽງຈັນນີ້ນະ. ອໍໂຕ້ນີ້ກໍໄປນຳໝູ່ຊື່ ບໍ່ຮູ້ອັນເດີ ແມ່ນບໍ່? ຄັກບໍ່ອໍໂຕ້? ໂຕ້ຊິໄປສົງພະຫວາ? ອໍໂຕ້ບໍ່ເຄີຍສົງພະຈັກເທື່ອ. ໂຕ້ຊິໄປສົງພະ. ປັງດັງນັງ. ບໍ່ໄປອັນ ໜອງຄຳ ໄປຫ້ວຍຫົງ ແລ້ວກໍມາດົງໂດກເນາະ ແວ່ຄຳອອກໄປວັດບ້ານເຮົາ. ໄປຢູ່ສີ່ວັດ. ເອີ ຢູ່ສີ່ວັດ ແລ້ວກໍອອກໄປພຸ້ນ. ໄປເລີຍ. ໜຶ່ງ ຕາມມີໄຊ ສອງ ສາມ ສີ່ ຫ້າ ວັດບ້ານເຮົາ ຫົກ ເຈັດ ໂຊກໃຫຍ່. ໄປສົງພະ ໄປສົງພະ. ເອີ ຮ້ອນ. ຄັນແມ່ນພວກລູກຢູ່ລອງຊານແມ່ ຕອນນ້ອຍລຸກໄປແຕ່ 9 ໂມງພຸ້ນເດ້. ກາງຄືນນະ 9 ໂມງເຊົ້າ. ເອີ ໄປຕອນນັ້ນກໍໄດ້ ຄັນເຮົາບໍ່ໄປຕອນແລງໄປຊິ ໄປຊ່ຳນີ້ບໍ່ມີຄົນກໍ ຢູ່ພຸ້ນນະ. ສ່ວນຫຼາຍເຂົາໄປຕອນແລງ ມີບໍ່ມີກໍຢ່າ ເຮົາກໍໄປຂອງເຮົາ. ມີເຄີຍຫຼາຍໄປຫ້ອງບໍ່? ຢູ່ພີ້ຮ້ອນແຮງເດ້ ຮ້ອນໆ ງຽບກິບເນາະ ຢູ່ວຽງເນາະ ຄົນຕ່າງແຂວງເຂົາເຈົ້າກັບບ້ານໝົດເນາະ. ເອີ. ຄິວລົດ ໂອ້ ເປັນວືນວັນວືນວັນຢູ່ດຽວນີ້. ເຮັດນ້ຳໄປສົ່ງພະ. ໂອ້ ໂອ້ ບໍ່ມີໝວກຊັ້ນ. ນີ້ ນີ້ ໃສ່ໝວກຢູ່. ເອີ. ຊື້ຕັ້ງວ່າ 50 ພັນ. ຈະໝວກ ຈະໝວກ. ໂອ້ ມື້ນີ້ອໍໂຕ້ຊິໄປຫົດສົງພະເປັນປີທຳອິດເດີ. ສົງພະກັນເດີ. ໂອ້ ຈຸ່ມປະເດີ. ໃສ່ໝວກ. ສີຂຽວໜຽວສັບຊຸດນີ້ກະ ມີສີ່ຊຸດພຸ້ນເດ້ຫັ້ນ ມີສີສົ້ມ ມີສີຟ້າ ມີສີຂຽວ ມີສີແດງ. ໄປຫານຸ່ງ ມື້ໜຶ່ງກໍຍ້າຍປະບໍ່ເນຍ ເກືອບ 2-3 ເດືອນນະ. ເຂົາເຈົ້າຫຼິ້ນຕາມທາງ. ສ່ວນຫຼາຍຄົນຫຼິ້ນນີ້ກໍຊິເປັນຄົນຢູ່ບ້ານນີ້ ແລ້ວກໍບາງຄົນຢູ່ຕ່າງແຂວງບໍ່ໄດ້ເມືອ ເຂົາເຈົ້າກໍຫຼິ້ນ. ໄປໃນເມືອງພຸ້ນເຫັນຄົນຫຼິ້ນຫຼາຍ ຢູ່ແນວນີ້ບໍ່ຫຼາຍປານໃດ. ເຮົາບໍ່ເຂົ້າໄປອັນນັ້ນຫວາ? ເຮົາບໍ່ເຂົ້າໄປທາງອັນແຄມຂອງຫວາ? ໄປລົດຕິດແທ້. ແທ້ເດ້ເນາະ. ອອກມາບໍ່ໄດ້ແທ້. ໄປລະໄປແຕ່ເຊົ້າ ໄປທາງນັ້ນ. ໄປລົດຕິດແທ້ໃດ໋ ມື້ວານນີ້ເຂົາເຈົ້າລົດຕິດຢູ່ສີຫອມ 4 ຊົ່ວໂມງ ອອກບໍ່ໄດ້ ຜູ້ໃດກໍເອົາລົດເຂົ້າໄປເດ້. ຄັນເຮົາໄປທາງເມືອງ ເຮົາຕ້ອງໄປແຕ່ເຊົ້າ. 8 ໂມງນີ້ແມ່ນໄປໂລດ ນີ້ເຮົາຂຶ້ນກະ 9 ໂມງ. ອ້າວ ພຸ້ນນະ ມີແຕ່ຜູ້ງາມ ໆ ແລ້ວ ແລ້ວກະ ຫາເງິນຕໍ່ ໄປໃສ່ຢາອັນ ຢາຜິວຂາວມາໃສ່. ແລ້ວນີ້ຫັ້ນຫຼິ້ນໄປກ່ອນ ໃສ່ວິຕາມິນຜິວ. ນີ້ຜູ້ບ່າວຫົດນ້ຳ ຜູ້ເດີ ບັກເມຍໄປນຳເຂົາໄປຕົວນະ ຊິແມ່ນ ໄປນຳບັກລັກ ຊິແມ່ນ ຊິແມ່ນ ບໍ່ແມ່ນຈັນດາລາກໍ ຈັນດາ ຈັນດາລາ. ເວົ້າໄປ ເນາະ ບໍ່ແມ່ນນະພໍ່ເນາະ ວາງວ່າ ເຈົ້າບໍ່ສູງກວ່ານີ້ ບໍ່ ຈັນດາລາຜູ້ຍາວກວ່າເນາະ. ເຂົາກໍຢູ່ພຸ້ນລະວ່າ ໄປຢູ່ອັນນ່າ ຕານປ່ຽວ ຕານປ່ຽວພຸ້ນນະ. ເຂົາໄປລົງທຶນເຮັດຫາດຢູ່ພຸ້ນ. ກໍຢູ່ຫາດຕານປ່ຽວພຸ້ນລະບໍ່. ເຂົາສະຫຼາດເດ້ ຮອດຍາມເຮັດກິນບຸນຈັ່ງຊີ້ ເຂົາຍັງໄປຫາເງິນ ເຂົາໄປລົງທຶນເຮັດຫາເງິນຢູ່ພຸ້ນນີ້. ຂາຍສະບູນີ້. ໄປຂາຍສະບູເດ້ ແລ້ວເຂົາກໍເປັນຄົນດັງ ຄົນກໍຢາກໄປ. ໂອ້ ບັດນີ້ວ່າ ເຮັດມັນຍັງເຮັດອັນ ເອົາໝາກບັ້ນໂຍນໃສ່ລາວ ຜູ້ສາວນ້ອຍ ຫົວເຈີ ແລ້ວກໍຕົກລົງອ່າງ ສາວນ້ອຍຕົກນ້ຳ. ຄືຄົນເຂົາມີເງິນ ຄົນເຂົາລວຍນີ້ ທຸກຢ່າງເຂົາຄິດເປັນເງິນໝົດເນາະ ແມ້ແຕ່ເຂົາໄປຫຼິ້ນ ເຂົາກໍເຮັດເປັນເງິນໝົດເດ້. ແຕ່ເຂົາກໍຢ່າເອົາເງິນ ເຂົາລັກໄປກໍຍັງໝົດແລ້ວນະ. ເຂົາເປັນທີມງານ ເຂົາໄປຊ່ວຍກັນເຮັດວຽກເດ້. ເມຍມັນລັກໃຫ້ໄປນັ່ງເປັນສາວນ້ອຍນຳເຂົານະ. ຢາກຂຶ້ນລົດຢູ່ວຽງຈັນໄປແນວນີ້ທຸກມື້ເນາະ ແຖວນີ້ ບໍ່ຕ້ອງຫຼາຍ. ພຸ້ນເດີ ວັນທີ 17 ກັບ 18 ເດີ ຄົນລຸເຂົ້າເມືອງນະ. ຕອນນີ້ກຸງເທບນີ້ ຂາອອກນີ້ລະແມ່ນເຕັມ ຂາເຂົ້າລະບໍ່ມີ ຄົນດຽວຂີ່ຕິວໆໆເລີຍ. ອ້າຍອັນແນ່ລາວພໍດີພາສະປອດລາວໝົດມື້ນີ້ ລາວເມືອ ລາວວ່າຄັນເມືອວັນທີ 18 ລະແມ່ນເຂົາເຂົ້າເມືອງລະແມ່ນ ໂອ້ ລາວວ່າລົດຕິດ. ບາງຄົນຫັ້ນນອນຄືນສອງສາມມື້ພຸ້ນ ມັນຕິດ. ເຂົາອອກໄປບ້ານເຂົາເນາະ. ລາວລັດອອກກຸງເທບໄປນະຄອນປະຖົມພຸ້ນເດ້. ນີ້ ອໍ ພຸ້ນ ມີແກ້ງໄວລຸ້ນ ນີ້ ພຸ້ນນະ. ຝົນຕົກ ຝົນຕົກ ຝົນຕົກ. ໂອ້ ຕຶກຊະອີກເດ້. ໂອ້ ໃສ່ແຕ່ລົດຫັ້ນລະເນາະ ລົດໃສ່ເຮົາກໍໄດ້. ຈັກໜ້ອຍເດີ ອໍໂຕ້ກໍຢູ່ໃນນີ້. ໄປວັດນີ້ຕິ? ບໍ່ ໄປຫ້ວຍຫົງກ່ອນ. ອ້າວ ຢູ່ຊື່ວ່າຫ້ວຍຫົງ ຊື່ຫົງໄປ. ໃກ້ດີ ຫ້ວຍຫົງສອງ ອັນນີ້ຄັນບໍ່ໄປດອນນູນກໍຊິຄົບເກົ່າເດ້. ເປັນຫຍັງ ມີເລື່ອງເລົ່າບໍ່? ເປັນຫຍັງເຮົາຈັ່ງຄ່ອຍຫົດສົງເກົ້າວັດ? ຈັກ ເພິ່ນວ່າກໍວ່ານັ້ນ ເກົ້າໂຊກເກົ້າໄຊ ເກົ້າໄຊ ເກົ້າຄຳ ເກົ້າຄູນ ວ່າຊິນີ້ຕິ. ວັດຢູ່ເມືອງລ່ອງຊານນີ້ບໍ່ຮອດເກົ້າຊັ້ນຕິ? ເອີຍ ຢູ່ບ້ານນອກອີກຮອດເກົ້າ ຮອດເກົ້າ ຍັງບໍ່ຮອດແຕ່ວັດບ້ານຕົວເອງແລ້ວກໍແລ້ວຕິ ເນາະ. ລະ ອັນນີ້ຈະເອົາເກົ້າກໍໄດ້ ເອົາ 18 ກໍໄດ້ ມັນຫຼາຍ. ເອົາທົ່ວນະຄອນຫຼວງກໍໄດ້ນະເນາະ. ຄລີນິກກໍປິດ ນີ້ທາງໄປຄລີນິກເດ້ທຸກຄົນ ທາງໄປຄລີນິກປິດ. ບໍ່ໃຫ້ ບໍ່ໃຫ້ ຄືແຮງງຳສົບຫັ້ນນະ ຢາກຫາຍຫັ້ນນະ. ເຫັນຄົນຈະໄດ ເວີວ່າ ເວີວ່າ ທຸບຕີນທຸບມືຈະໄດ ມືອີກກະເຮັດແຂງໃສ່ໄດ. ນ້ອຍລາເດ້ ແງກໆຢູ່ເດ້. ຫາຍໆ ຕື່ນທຸກມື້ເດ້ ຄັນມັນມຶນເນາະ. ນີ້ຮອດວັດແລ້ວ ອັນນີ້ເຮົາມາວັດຫ້ວຍຫົງເດີ. ໂອ້ ເພິ່ນກຳລັງສ້າງຢູ່ ທາງພຸ້ນກໍໄດ້. ບໍ່ເຄີຍມາຈັກເທື່ອເດ້ນີ້ ມາຄັ້ງແລກ. ພໍ່ສົດເດ? ເອົາເງິນອອກມາຈັກໜ້ອຍ. ເອີ ຮະ ເອົາໂທກັນ ເຮີເຮີຢູ່. ໂອ້ ມີໂຣຕີເດ້ ອອໂຕ້ ມີຂອງຢູ່ຂອງກິນ ມີຕຳບັກຮອງບັກຫຸ່ງເລີຍເດ້. ນີ້ ເຂົາມີເປີດຮ້ານໄດ້ຊະບໍ? ໂອ້ ຕີນກໍບໍ່ຮອດ. ເລື່ອງຂອງພໍ່ ເອີ ນີ້ ເອີ ເອົ້າ ເຮັດແນວນີ້. ຫອມ ນ້ຳຫອມຂະໜາດ ຫອມ ນ້ຳຫອມ ຫອມດອກໄມ້. ດຽວອູ້ຊິຫົດເດີບາດນີ້ເດີ. ນີ້ ອອໂຕ້ມາສົ່ງພະເດີ. ໂຊກດີປີໃໝ່ເດີເນາະ ອອໂຕ້ເນາະ. ຄຸນຄຳນຳຊູເດີ. ຄຸນຄຳນຳຊູອອໂຕ້ເດີເນາະ. ນີ້ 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 ເຖິງຊະອອໂຕ້ເອີຍ. ເບິ່ງສະພາບອອໂຕ້ແມ. ໂອ້ຍ ເປັນແນວນີ້ ສົ່ງພະນີ້ ເນ່ຍ ສົ່ງພະນີ້ ເນ່ຍ ເອີ ສົ່ງພະເນາະ. ຄືວ່າງຽບແທ້ເຮີ? ບໍ່ ຮະ? ບໍ່ຢາກ. ໃຫ້ວ່າບໍ່ຢາກ. ແມ່ຢາກກິນເລີຍ. ເອີ ເອົາແມ່. ພຸ້ນນະ ເຕັມເລີຍ. ດ່ານແດນໄກ. ຄັນບໍ່ໄປຫາຮຽນ ບໍ່ຮອມມີຄວາມຮູ້. ຄູບາອາຈານເພິ່ນນະ ເພິ່ນກຳຈັດປັດເປົ່າອອກສິ່ງບໍ່ດີບໍ່ງາມ ຕົກໄປນຳທີ່ເກົ່າເນາະ ໃຫ້ຕົກໄປນຳມັນໄປ ໄຫຼໄປນຳນ້ຳ ໄປນຳທີ່ເກົ່າເດືອນເກົ່າ ເພື່ອປີໃໝ່ຄຳໃໝ່ ກໍຂໍໃຫ້ ມາເຮັດບຸນ ເບິ່ງໜ້າຄົນມາເຮັດບຸນພໍ ເບິ່ງໜ້າຄົນມາເຮັດບຸນ ບໍ່ສົດຊື່ນສົດໃສອັນນີ້. ຊິຫຼັບແລ້ວ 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 ເຮັດບຸນນະ ຊິຫຼັບເດີ ພຸ້ນນະ ຊິຫຼັບເດີ ອີກບໍ່? ຢາກຫຼັບບໍ່ແທ້ວະ. ອັນນີ້ແມ່ນວັດຕານມີໄຊ. ອູ້ ທ້ອງຟ້າງາມຂະໜາດ. ໂອ້ ວັດຕານມີໄຊ. ຜູ້ສາວລາວ ທີ່ເພິ່ນຂອງເຮົາໄປປົກປັກຮັກສາ ຄຸ້ມຄອງໃຫ້ຊີວິດຂອງເຮົາມີແຕ່ຄວາມສຸກຄວາມຈະເລີນ. ວັດນີ້ຫາສົມໂພດພະວ່າ ສົມໂພດພະ. ຄັນວ່າວັດສົງນ້ຳພະພຸດທະຮູບ. ໂອ້ ປະຕູງາມ ໆ ຢູ່ທາງເບື້ອງເທິງອັນນີ້ເດີ ພະປະຈຳວັນເກີດເນາະ ມີພະປະຈຳວັນເກີດ ແມ່ນບໍ່? ທີ່ເພິ່ນເອົາໄປຊົດໃຊ້ໃຫ້ໂຍມ. ເອີ ວັດນີ້ຫາກັນແລ້ວເມີ ເບື້ອງເທິງນີ້ເດີ ມີສາມຈຸດເນາະ ແຕ່ຫຼາຍທ່ານຫຼາຍຄົນກໍຊິເຄີຍມາ ຫຼາຍທ່ານຫຼາຍຄົນກໍຊິບໍ່ທັນເຄີຍມາ ຖ້າຍັງບໍ່ຮູ້ຈັກວ່າມີຈຸດໃດແດ່ ສະນັ້ນກໍຂໍແຈ້ງປະຊາສຳພັນໃຫ້ໄດ້ໄປຫົດໄປສົງໃຫ້ທົ່ວເຖິງກັນຫັ້ນແຫຼະເນາະ ໄດ້ໄປໝົດທຸກບ່ອນ. ໂອ້ ໄດ້ຫົດແນວນີ້ເອົາ. ໄດ້ມາແລ້ວເນາະ ເພິ່ນກໍເດີນໄດ້ກວນໜອງນ້ຳ ໄດ້ກວນປາມັນຂຸ່ນ ເພິ່ນວ່າ ຄັນແມ່ນຄວນ ຄັນແມ່ນຄວນຂຸ່ນ. ມີເຄື່ອງຂາຍເດ້ ສ່ວນຫຼາຍກໍເປັນພວກອາຫານງ່າຍໆເນາະ ເປັນນ້ຳດື່ມ ເປັນອັນເດີ. ເພິ່ນກໍເດີນໄດ້ລົງມາຫົດສົງ ມາຫົດມັນ. ສ່ວນຫຼາຍກໍຊິເປັນພວກໂລຕີ ໂລຕີວັງວຽງ ເຄບ. ເອີ ຫົດ ຕັກເທົ່າໃດ? ຄົນມາເຮັດບຸນນີ້ຫຍັງວະ? ເອີຍ ຈັບກ່ອນເນາະ ເອົາໂຕເນາະ. ບໍ່ສະດວກຂຶ້ນເທິງເວີຍ ຫົດຢູ່ນີ້ເອົາຊະ. ເອີ ໃຫ້ອອໂຕ້ຢູ່ດີມີແຮງ ໃຫ້ຕຸປູ່ຕຸຍ່າຢູ່ດີມີແຮງເດີ ໂຊກດີປີໃໝ່ເດີ. ລຸກຂຶ້ນບໍ່ໄດ້ນະ. ນີ້ປະເທດອັນນີ້ແບບວ່າເຮົາຫົດຢູ່ນີ້ໄປເລີຍຊີ້ນະ. ເດ້ ນີ້ ເລາະຫົດໄປ. ການທີ່ວ່າເຂົາມາຫຼອກມາຫຼອນມາຕົວະເຮົາເນາະ ຢາກສະຫຼົງຄາລົມ ອາລະຊີ ຄົນຜູ້ຫາກິນນຳຄົນໂງ່ ເພິ່ນວ່າເດ້ ບາງທີເຂົາຕົວະ ໄປເສຍເກາະ ໄປເສຍເກາະ ຄ່າຂາຍຄ່າຜູ້ເງິນລ້ານ ເງິນລ້ານ ເປັນຄົນເຊື່ອ ເປັນຄົນເຊື່ອລົງທຶນ. ມັດແຂນແລ້ວ ອອໂຕ້ກໍມັດແຂນລະ. ມາຈາກບ້ານ ກຽມໄປວັດທີສາມບັດນີ້ນະ ໄດ້ສອງວັດລະ. ແມ່ຕູ້ມາ ມາແຕ່ບ້ານ ຢາກນອນເລີຍນະ. ອະນຸໂມທະນາ 50,000 ກີບ ແລ້ວກໍຂໍເປັນທານແກ້ວທານທິບເດີ ໃຫ້ບຸນຄ້ຳນຳໂຊກ ຢູ່ດີມີແຮງ ມີໂຊກມີໄຊ ປີໃໝ່ຄຳໃໝ່. ຢາກນອນນະ. ມາວັດນີ້ແລງລະ ຄົນກະເພີກໝົດລະທຸກຄົນ. ວັດດົງໂດກເນາະ. ອັນນີ້ວັດທີສາມ ວັດດົງໂດກ. ໄປວັດຫ້ວຍຫົງ ຕານມີໄຊ ແລ້ວກໍດົງໂດກ. ດົງໂດກ ມະຫາໄລແຫ່ງຊາດແຫຼະທຸກຄົນ. ສະບາຍເນາະ ເຮັດອັນນີ້ເນາະ. ສາມວັດ. ວ້າຍ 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 ປະບໍ່ໄດ້ ປະບໍ່ໄດ້ເລີຍ. ວ້າຍ ຢ່າ. ປ້າ ໝາກມ່ວງສຸກ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ສຸກຄາຕົ້ນ ແຊບເອີຍຫັ້ນ ພຸ້ນນະ. ຕອນນີ້ມາວັດທີເຈັດແລ້ວທຸກຄົນ ດຽວມາວັດທີເຈັດແລ້ວກໍຊິໄປວັດທີແປດ ບໍ່ຄົບເກົ້າຊ້ຳເນາະທຸກຄົນເນາະ. ມາໄດ້ແຕ່ແປດວັດທຸກຄົນ ຄ່ຳລະ ອໍໂຕ້ກະຫຼັບແລ້ວທຸກຄົນເອີຍ. ນີ້ນ້ອງອູບໍ່ໄດ້ລົງໄປສົ່ງພະຊ້ຳ ເພາະວ່າອໍໂຕ້ຫຼັບແລ້ວ ລະອູ້ມແບບຂາບໄປແລ້ວ ອໍໂຕ້ມັກຊິໄຫ້ຫັ້ນນະທຸກຄົນ ກໍເລີຍວ່າໃຫ້ເພິ່ນນອນແບບນີ້ເອົາ ສະບາຍໂຕແບບນີ້ຊະ. ເອົາລະທຸກຄົນເນາະ ສຳລັບວິດີໂອລາທຸກຄົນໄປກ່ອນເດີ. ອູມາກັບປູ່ກັບຍ່າ ສ່ວນໂຕ້ຍຫັ້ນໄປຫຼິ້ນລະເດີທຸກຄົນເດີ ເພາະວ່າໂຕ້ຍກໍຊວນອູຢູ່ ແຕ່ວ່າອູຫັ້ນບໍ່ໄປເອງເນາະທຸກຄົນເນາະ ເພາະວ່າມັນມີສຽງດັງ ແລ້ວກະມັນຫຍຸ້ງຍາກແດ່ ປ້ຳນອກປ້ຳນົມໃຫ້ລູກກິນແດ່ ກະຫຍຸ້ງແດ່ທຸກຄົນ ແລ້ວກໍເລີຍວ່າບໍ່ໄປຊະ ຢູ່ນຳປູ່ກັບຍ່າເນາະ. ກໍພາກັນມາສົງພະ ແລ້ວກະຊິພາກັນກັບເຮືອນເດີທຸກຄົນເດີ. ສຳລັບວິດີໂອນີ້ລາທຸກຄົນໄປກ່ອນ ບາຍບາຍ.